ສິ່ງທີ່ເຈົ້າເຫັນຜ່ານມາ ກໍມີເລື່ອງຫຼາຍແນວ ມີບັນຫາຫຼາຍໂຕ, ແຕ່ມາເຖິງຊ່ວງນີ້ ທັງຜູ້ຫຼັກຜູ້ໃຫຍ່ ທັງທະນາຄານແດ່ເນາະ ແຕ່ລະພາກສ່ວນກໍເລີ່ມເຫັນໃຈປະຊາຊົນ. ເພາະປະຊາຊົນອົດຢາກມາດົນແລ້ວ ໄດ້ 4-5 ເດືອນມານີ້ ເພິ່ນກໍເລີຍວ່າຈະມາເກັບກຳຂໍ້ມູນບັນຊີຂອງບໍລິສັດ PS ທັງໝົດ ຫຼືວ່າສິນຄ້າ ຫຼືວ່າຊັບສິນຂອງ PS ທີ່ມີຢູ່ນີ້ ເລີ່ມຈາກມື້ນີ້ເປັນຕົ້ນໄປ. ໝາຍຄວາມວ່າທຸກສິ່ງທຸກຢ່າງເພິ່ນຈະຊ່ອຍເຮົາເບິ່ງແຍງ. ສະແດງວ່າເຮົາສາມາດດຳເນີນທຸລະກິດຕໍ່ໄປຕາມເປົ້າໝາຍຂອງເພິ່ນວາງອອກມາໃຫ້. ແຕ່ມີໂຕດຽວເທົ່ານັ້ນທີ່ເຮົາບໍ່ເຮັດ ກໍຄືເຮົາຈະບໍ່ລະດົມທຶນເຂົ້າມາໃນບໍລິສັດ PS. ເຊິ່ງທາງບໍລິສັດ PS ກໍໄດ້ແຈ້ງການອອກໄປແລ້ວວ່າ ເຮົາຢຸດການເອົາຄົນເຂົ້າມາໃໝ່. ເຊິ່ງຫຼາຍພາກສ່ວນຄິດວ່າເປັນການລະດົມທຶນ, ເຖິງແມ້ຈະເປັນໃບສັ່ງຊື້ກໍຕາມ, ກໍຍັງເຂົ້າເປົ້າຄືເກົ່າຕາມທີ່ເພິ່ນຄິດ. ສະນັ້ນຕໍ່ໄປຂ້າພະເຈົ້າກໍເລີຍປ່ຽນກົນໄກຕະຫຼາດ. ໝາຍຄວາມວ່າທຸກພາກສ່ວນ, ທຸກໆຄົນທີ່ເຂົ້າມາຮ່ວມບໍລິສັດ PS ນີ້ ບໍ່ຈຳເປັນເສຍເງິນກີບດຽວ, ເຂົ້າມາສະໝັກຟຣີ. ເຂົ້າໃຈຄຳວ່າຟຣີບໍ່? ເຂົ້າລ້າງ, ຂຽນແຕ່ໃບສະມາຊິກເທົ່ານັ້ນ. ຫຼັງຈາກນັ້ນຜູ້ໃດຢາກຊື້ ກໍຄ່ອຍມາຂຽນບິນຊື້, ຢາກຊື້ນ້ຳເທົ່າໃດກໍຂຽນບິນລົງ. ກົນໄກຕະຫຼາດໃໝ່ບໍ່ໄດ້ບັງຄັບຜູ້ໃດຊື້, ຜູ້ໃດຢາກຊື້ກໍຊື້, ບໍ່ຢາກຊື້ກໍມີແຕ່ມາເຂົ້າຟຣີເທົ່ານັ້ນ. ເຂົ້າໃຈບໍ່? ຜິດບໍ່ໂຕນີ້? ມັນບໍ່ຜິດແລ້ວ, ເພາະວ່າເຮົາບໍ່ໃຫ້ເຂົາມາຈ່າຍເງິນເຂົ້າທັນທີ. ເຂົາສາມາດເປັນສະມາຊິກຢູ່ໃສກໍໄດ້, ຢູ່ບໍລິສັດກໍໄດ້, ຢູ່ໄອເຕັກກໍໄດ້, ຢູ່ວຽງຈັນເຊັນເຕີກໍໄດ້, ເປັນບັດເມມເບີຟຣີ ໄດ້ລ້າງ ແມ່ນບໍ່? ຢູ່ໃສກໍມີເບິດ. ສະນັ້ນໂຕນີ້ບໍ່ຜິດແລ້ວ, ເພິ່ນເຫັນວ່າມັນບໍ່ຜິດ. ຄັນເຈົ້າເຮັດແບບນີ້ ມັນກໍບໍ່ຜິດແລ້ວ. ແລະ ຜູ້ໃດຢາກຊື້ອີ່ຫຍັງ, ຢາກຊື້ສິນຄ້າໃນບໍລິສັດ PS ມັນເປັນເລື່ອງຂອງເຂົາເບິດ, ທາງບໍລິສັດບໍ່ໄດ້ບັງຄັບໃຫ້ຊື້. ມີໂຕດຽວກໍຄືບັນດາສະມາຊິກເກົ່າຕ້ອງພາກັນມາຊ່ອຍກັນຊື້ສິນຄ້າໃນບໍລິສັດ PS, ບໍ່ແມ່ນປິດຍອດ, ແຕ່ວ່າຊ່ອຍຊື້ສິນຄ້າເພື່ອຈະໄດ້ສ່ວນຫຼຸດເທົ່ານັ້ນ. ບໍ່ແມ່ນດອກເບ້ຍ, ບໍ່ແມ່ນເປີເຊັນ. ເຂົ້າໃຈບໍ່? ຕໍ່ໄປກົນໄກຂອງ PS ຈະແຕກຕ່າງກວ່ານີ້. ເຮົາຈະມີ